ອັນນີ້ກໍຍົກເສົາປີກາຍນີ້ເພິ່ນວ່າ ກໍຊິໄດ້ເລີ່ມມຸງປີນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຂໍແຜ່ປັດຈຸປັດໄຈນຳແມ່ໆ FC ນີ້ແຫຼະພີ່ນ້ອງເອີຍເນາະ. ເລື່ອງມຸງນີ້ແຫຼະພີ່ນ້ອງເອີຍ ທາງນ້ອງຫຼ້າກໍໄດ້ ຈັກຊິຊ່ອຍຈັ່ງໃດພີ່ນ້ອງເນາະ ມີແຕ່ຂໍແຜ່ນຳ FC ເບິດສູ່ຜູ້ສູ່ຄົນນັ້ນແຫຼະເນາະ ຜູ້ລະແຜ່ນສອງແຜ່ນພີ່ນ້ອງ ຜູ້ລະເກົ້າແຜ່ນ 10 ແຜ່ນເນາະ. ອັນນີ້ກໍເປັນແຜ່ນລະ 18,000 ກີບເນາະພໍ່. ແມ່ນ. ແຜ່ນນັ້ນເພິ່ນ 10 ແພັກເນາະ ແຜ່ນ 10 ແພັກພີ່ນ້ອງ ແຜ່ນລະ 18,000 ກີບເນາະ. ນີ້ເດ້ ເຮັດແນວນັ້ນ ຕ້ອງໄດ້ເຊັດຊະກ່ອນ ມັນຂີ້ດິນເນາະ. ນອນແລ້ວກໍຕື່ນເຊົ້າໄປຊິແຈ້ງຝັນວ່າ ຝັນຜູ້ສາວນອນຮຽງຢູ່ ເຈົ້າເຮັດອັນໃດ ມານີ້ເດ້ພີ່ນ້ອງເອີຍເນາະ ກຳລັງເລີ່ມມຸງເດີພີ່ນ້ອງເອີຍ. ມື້ວານນີ້ຍັງອັນ ສໍ້ມາຕິກປາຕ້ອຍຢູ່ ຍັງບໍ່ຮູ້ວິທີມັນເນາະ ບັດນີ້ກໍຮູ້ຈັກເປັນທີ່ຮຽບຮ້ອຍແລ້ວເນາະ. ຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ຫັ້ນ ເພິ່ນວ່າ. ສຸດທ້າຍກໍໄດ້ພີ່ນ້ອງເອີຍ. ເປັນໄດເນາະ ກໍງາມຢູ່ໄດ໋ພີ່ນ້ອງເອີຍເນາະ. ນີ້ກຳລັງເລີ່ມມຸງຢູ່ພີ່ນ້ອງເອີຍ ເອົາຫຼັງນ້ອຍກ່ອນເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດໝູ່ສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບທາງນ້ອງຫຼ້າອີກເດີເນາະ. ມາພໍ້ກັນໃນມື້ນີ້ເວລານີ້ພີ່ນ້ອງເອີຍ ກຳລັງເລີ່ມມຸງເນາະ ວັດປະຕູໂຂງບ້ານເຮົາ ຫຼືວ່າວັດສີບຸນເຮືອງພີ່ນ້ອງເອີຍເນາະ. ໃຫ້ມັນດັງໃຫ້ມັນເຮືອງສົມຊື່ເດີເນາະ. ເມື່ອຄືນນີ້ກໍໄດ້ພີ່ນ້ອງເອີຍ ມຸງແຕ່ ທີ່ແທ້ຈິງກໍມຸງແຕ່ວານນີ້ແຫຼະພີ່ນ້ອງເນາະ. ມຸງປຸບກໍພໍດີກົບກິນເດືອນເລີຍ ຖືວ່າໂຊກດີມີໄຊເຮັງເນາະ ວັດບ້ານເຮົາພີ່ນ້ອງ. ໂອ້ ຖືວ່າເຮັງງາມສະຫງ່າງາມພີ່ນ້ອງເອີຍ. ນີ້ກໍເປັນ ຖືວ່າໃຫຍ່ພໍສົມຄວນຢູ່ພີ່ນ້ອງເອີຍເນາະ. ວັດປະຕູໂຂງເນາະ ໃຫຍ່ໆ. ສານ້ອງຫຼ້າໄປເບິ່ງແຕ່ລະບ້ານໃດບ້ານໃດພີ່ນ້ອງເອີຍເນາະ. ຍັງບໍ່ຮາວໂຕນີ້ເດ້ພີ່ນ້ອງເອີຍ ຕາມວັດບ້ານນອກເຮົາເນາະ ຖືວ່າ ໂອ້ຍ ມັນຈັກສຸດໆຢູ່ໄດ໋ພີ່ນ້ອງເອີຍເນາະ ຄວາມກວ້າງຄວາມໃຫຍ່ ຖືວ່າບໍ່ໄດ້ນ້ອຍໆເລີຍໄດ໋ນີ້. ໂອ້ ແຖມຫຼັງຄາຫ້າຊັ້ນອີກພີ່ນ້ອງເອີຍ. ໄປ ຈັ່ງໃດກໍດຽວໄປເບິ່ງທາງທີມງານເຮົາເຮັດກ່ອນພີ່ນ້ອງເອີຍເນາະ. ນ້ອງຫຼ້າກໍບໍ່ໄດ້ໄປທາງໃດໄດ໋ພີ່ນ້ອງເອີຍ ບໍ່ໄດ້ອອກໄປຖ່າຍຄລິບທາງໃດເນາະ ມີແຕ່ຖ່າຍຢູ່ນີ້ແຫຼະພີ່ນ້ອງ ຖ່າຍຢູ່ໃນອັນວັດບ້ານເຮົານີ້ແຫຼະເນາະ. ຂ້າງນີ້ກໍກຳລັງໃສ່ຂັ້ນ ຊັ້ນທີສອງພີ່ນ້ອງເອີຍ ຊັ້ນສອງເນາະ ຂ້າງນີ້ແລ້ວ ແລ້ວຊັ້ນແລກພີ່ນ້ອງ ເລີ່ມຊັ້ນສອງບາດນີ້. ເອົາ ສະບາຍດີທັງພໍ່ເນາະ ສະບາຍດີ. ຖືວ່າຢ້ຽມເນາະ ປະຕູໂຂງບ້ານເຮົາເນາະພໍ່ ບໍ່ໄດ້ນ້ອຍໃດ໋ພີ່ນ້ອງເອີຍເນາະ. ຈາກທີ່ນ້ອງຫຼ້າສັງເກດເບິ່ງ ຫຼາຍໆບ້ານນີ້ ບ້ານຕອກບ້ານຕູມບໍ່ ບ້ານໃດບໍ່ເນາະ ຄືບໍ່ຮາວໂຕນີ້ເດ້ພໍ່ ໂຕນີ້ນະ ເນາະ ເປັນໄມ້ ເສົາໄມ້ກໍເສົາໄມ້ໃຫຍ່ ເບິ່ງແຕ່ເສົາພີ່ນ້ອງເອີຍເນາະ ກັບໂຄງຫຼັງຄາມັນນີ້ ໂອ້ໂຕ ຈັກຊິແມ່ນຈັກປີພີ່ນ້ອງເອີຍເນາະ. ອັນນີ້ກໍຍົກເສົາປີກາຍນີ້ເພິ່ນວ່າ ກໍຊິໄດ້ເລີ່ມມຸງປີນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຂໍແຜ່ປັດຈຸປັດໄຈນຳແມ່ໆ FC ນີ້ແຫຼະພີ່ນ້ອງເອີຍເນາະ. ເລື່ອງມຸງນີ້ແຫຼະພີ່ນ້ອງເອີຍ ທາງນ້ອງຫຼ້າກໍໄດ້ ຈັກຊິຊ່ອຍຈັ່ງໃດພີ່ນ້ອງເນາະ ມີແຕ່ຂໍແຜ່ນຳ FC ເບິດສູ່ຜູ້ສູ່ຄົນນັ້ນແຫຼະເນາະ ຜູ້ລະແຜ່ນສອງແຜ່ນພີ່ນ້ອງ ຜູ້ລະເກົ້າແຜ່ນ 10 ແຜ່ນເນາະ. ອັນນີ້ກໍເປັນແຜ່ນລະ 18,000 ກີບເນາະພໍ່. ແມ່ນ. ແຜ່ນນັ້ນເພິ່ນ 10 ແພັກເນາະ ແຜ່ນ 10 ແພັກພີ່ນ້ອງ ແຜ່ນລະ 18,000 ກີບເນາະ. ນີ້ເດ້ ເຮັດແນວນັ້ນ ຕ້ອງໄດ້ເຊັດສາກ່ອນ ມັນຂີ້ດິນເນາະ. ເພິ່ນເອົາມາຈັກປີແລ້ວນີ້ ຄືຂີ້ດິນຫຼາຍແທ້ບໍ່ ຫຼືວ່າຫາກັນມາປີນີ້ບໍ່? ມາປີນີ້ ແຕ່ວ່າມັນເຫຼືອຂອງອັນມາແຕ່ສະຫວັນ. ອໍ ມົງກຸດຢູ່ສະຫວັນ. ອໍ ເພິ່ນມາແຜ່ຕໍ່ເລີຍ. ມາບໍລິຈາກຕໍ່ເລີຍ ເພິ່ນມາບໍລິຈາກຕໍ່ເລີຍເນາະ. ທາງລຸ່ມມັນດຶງອອກ. ກໍຄືທາງນ້ອງຫຼ້າກໍໄດ້ແຕ່ແຜ່ນຳ FC ນັ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າບໍ່ໄດ້ມຸງປີນີ້ກໍຄືຈັ່ງວ່າເນາະ ຖ້າມຸງບໍ່ໄດ້ປີນີ້ພີ່ນ້ອງເອີຍ ເປັນໄປທາງໃໝ່ໂລດໃດເນາະ. ໂອ້ ໄມ້ ຝົນຕົກຮຳ ໄມ້ພີ່ນ້ອງເອີຍ ຝົນຕົກຮຳ ຮຳເປັນປີ ມັນກໍຊິດອກທີ່ລ້າວບິດບ້ຽວໄປເບິດແຫຼະເນາະ. ແຕ່ຂ້າວແຕ່ຫຍັງເຮົາກໍຕອກແລ້ວເບິດແຫຼະພີ່ນ້ອງເອີຍ. ທາງນັ້ນກຳລັງຍິງຢູ່ພີ່ນ້ອງນີ້. ຈັ່ງໃດກໍຢາກໃຫ້ມັນແລ້ວໃນປີນີ້ພີ່ນ້ອງເອີຍ ມຸງເນາະ. ເລື່ອງຍອດເສົາຟອກເສົາຟ້ານີ້ຄ່ອຍວ່າກັນທີຫຼັງກໍໄດ້ເນາະ. ຖ້າວ່າໄດ້ແລ້ວກໍແຮ່ງດີພີ່ນ້ອງເອີຍ. ຈັ່ງໃດເຮົາກໍເນັ້ນໂຕມຸງນີ້ແຫຼະກ່ອນ. ຄັນຮອດຍາມຝົນນະ ມັນຈະໄປທາງໃໝ່ໂລດແຫຼະເນາະ. ແມ່ນ. ຢ້ານໄມ້ດອກ ຢ້ານໄມ້ລ້າວ ຢ້ານໄມ້ສັງຄົບເບິດແຫຼະພີ່ນ້ອງເອີຍ. ເຮົາໄດ້ຕອກໄມ້ເບິດແຫຼະ ທົ່ວແລ້ວເບິດແຫຼະເນາະ. ອັນນີ້ກະນ້ອງຫຼ້າກໍໄດ້ແຕ່ເວົ້າຊື່ແຫຼະພີ່ນ້ອງເອີຍເນາະ. ອີງຕາມບ້ານເພິ່ນ ອີງຕາມໄທບ້ານໄທເມືອງ ຫຼືວ່າສິລະວອກສິລະວັດເພິ່ນແຫຼະພີ່ນ້ອງເອີຍເນາະ. ຖ້າບອກເຂົາບ້ານ ແລ້ວແຕ່ເພິ່ນ ເພິ່ນຊິເອົາຈັ່ງໃດກໍໄດ້ເນາະ. ນ້ອງຫຼ້າເປັນຊ່າງກໍມີໜ້າທີ່ເຮັດແຕ່ຊ່າງພີ່ນ້ອງເອີຍ. ຖ້າວ່າມີນຳ ແຜ່ນຳຈາກ FC ນ້ອງຫຼ້າກະແຮ່ງດີເນາະ. ເຂົ້າມາຕື່ມກັນຜູ້ລະ 10,000 20,000 ພີ່ນ້ອງເອີຍເນາະ. ຊ່ອຍກັນໂຮມຈິດໂຮມໃຈສ້າງປະຕູໂຂງວັດສີບຸນເຮືອງພີ່ນ້ອງເອີຍເນາະ. ນ້ອງຫຼ້າກະໄດ້ແຄ່ວ່າ ເວົ້າວ່າສ່ຳນີ້ພີ່ນ້ອງ. ເອົາ ຈັ່ງໃດກະດຽວມາເບິ່ງທີມງານເຮົາຕໍ່ບາດນີ້ເນາະ. ເບິ່ງທີມງານເຮົາຕໍ່ພີ່ນ້ອງ ກຳລັງມຸງຢູ່. ນ້ອງຕຸຍທອງບໍ່ໄດ້ມາມື້ນີ້. ນ້ອງຕຸຍທອງເພິ່ນໄປອັນເຮັດງານຢູ່ຫວ່າງໃດນະພໍ່? ເທປູນ ເທພື້ນເຮືອນໃຫ້ເຂົາ. ປາດພື້ນເຮືອນໃຫ້ເຂົາບໍ່? ແມ່ນ. ອໍ ເພິ່ນມາຫາເຊົ້ານີ້ ເພິ່ນມາຫາ ບໍ່ມີຜູ້ປາດປູນໃຫ້ເນາະ. ປາດປູນໃຫ້ ນ້ອງຕຸຍທອງອາສາໄປພີ່ນ້ອງເອີຍ ໄປປາດປູນໃຫ້ເຂົາເຈົ້າ. ນີ້ແຫຼະແຕ່ລະມື້ພີ່ນ້ອງເອີຍເນາະ. ຖ້າບໍ່ຫາກໍບໍ່ມີກິນເພິ່ນວ່າເນາະ. ຕ້ອງໄດ້ຫາຊຸມື້ພີ່ນ້ອງເອີຍ. ຂາດງານກໍຄືຂາດເງິນໂລດໃດເນາະ. ຕ້ອງເຮັດໄປເລື້ອຍພີ່ນ້ອງເອີຍ. ແຕ່ກະເລື່ອງໄດ້ກະພໍໄດ້ຢູ່ເນາະ ພໍມີຢູ່ມີກິນນັ້ນແຫຼະພີ່ນ້ອງເອີຍ. ຊື້ບັກພິກແປ້ງນົວ ເຮັດໄປຊັ້ນແຫຼະ. ຄັນຢູ່ລ້າໆແຮງ ເດັກເນາະ 1,000 ກີບຍັງບໍ່ມາຫາເດ້ພີ່ນ້ອງ. ລົງມາແລ້ວ ແຕກບໍ່? ຄັນເຮັດ ຄັນໄປແລ້ວບໍ່ໄດ້ແນວໜຶ່ງກໍໄດ້ແນວໜຶ່ງພີ່ນ້ອງເອີຍເນາະ. ບໍ່ໄດ້ເງິນ ບໍ່ໄດ້ເງິນກໍໄດ້ກິນຂະໜົມ ຂະໜົມ. ກໍບໍ່ແຫຼະ ຄັນເຮົາໄດ້ອອກຈາກເຮືອນໄປລະ. ເບິດບໍ່ຂ້າງນີ້? ຫື? ມັນປ້ອນບໍ່ເຖິງຢູ່ເດ້. ເປັນຈັ່ງໃດ ສູງບໍ່? ປ້ອນບໍ່ເຖິງເນາະ ຄັນປ້ອນຢູ່ໃນ. ອໍ ໂອ້ ຫານບັກລ້ານປ້ອນຢູ່ໃນບໍ່? ປ້ອນຢູ່ໃນແລ້ວເນາະ ຈຶ່ງຖືກ. ໂອ້ຍ ທາງນີ້ຍັງບໍ່ໄດ້ເພນໄດ໋ ທາງນີ້ໄດ໋. ເພນຍັງ ຈົນຮອດບ່າຍໂມງແລ້ວຫາຊິເພນ. 12 ໂມງແລ້ວເນາະແປະ. ຂອງຍັງພໍ ຂອງເກົ່າຍັງພໍເດ້ນີ້. ຮຽນຈົນຊິເຂົ້າໂຮງຮຽນແລ້ວ. ເພິ່ນເລີ່ມຮຽນແຕ່ດົນແລ້ວ ຈະເພິ່ນຢາກພາກັນເລັ່ງແລ້ວພີ່ນ້ອງເນາະ. ຍັງພໍບໍ່ເພນເລີຍ ຈະໄດ້ເພນເອງ ຍັງບໍ່ຫຼາຍ ຊິມານຄືຈະພໍເພນຢູ່ບໍ່ນີ້. ໂອ້ ເພນເອງບໍ່? ເອົານີ້ແຫຼະບໍ່ຫົ່ມ ເອົາລະຫົ່ມຢູ່ຕະຫຼາດ. ຍັງບໍ່ຄືອີກສາມເທື່ອເນາະແປະເນາະ. ດຶງໄປລຸງນີ້ນະ ໄມ້ນີ້ ເຂົ້າໄປ. ມັນບໍ່ເປັນຫຍັງດອກ. ມາກັນຕົວນີ້. ເປັນຫຍັງ? ຂ້ອຍບໍ່ເປັນຫຍັງລູກ. ຂ້ອຍຄືຢ້ານເຈົ້າຕົກເລີຍ. ເຖິງບໍ່ແປະ? ເຖິງບໍ່? ເຖິງເນາະ. ເອົາ ໝາກນົມກໍມີເດີ. ບ້າ ຂ້ອຍເມືອຮ້ານກໍໄດ້. ເອີຍ ເຮົາກິນໝົດແລ້ວ ໝາກດັບໝູດ. ໂອ້ຍ ເມືອຮ້ານເພິ່ນອັນນີ້ ເພິ່ນເມືອໃຫ້ຫຼານ ເມືອໃຫ້ອັນນ້ອງເຊລຳເພິ່ນເດ້ ບ່າວເຊລຳເພິ່ນນະ. ໂອ້ ເສດຕາກແດດເນາະຕະຫຼອດ. ແມ່ນ. ຄືນ້ຳນະເນາະ ນ້ຳເປີດບໍ່ໄດ້. ເປັນໄດ ໄດຕາຍບໍ່? ມີໄດຢູ່ບໍ່ໃນວັດນີ້ກໍໄດ້? ໄດມີ ໄດມີ ແຕ່ມັນຟິວ ທໍ່ມັນຟິວ. ໂອ້ ນ້ຳບໍ່ອອກຊ້ຳ. ແມ່ນ. ໂອ້ ຍາພໍ່ເພິ່ນບໍ່ເວົ້າ ຄຳເວົ້າກີ້ກໍແມ່ນແນະ ດຶງທໍ່ຂຶ້ນມາ ແປງແລ້ວເນາະ. ແປງ. ຂະໜາດພໍ່ວານນີ້ວ່າ ມື້ອື່ນນີ້ກິນກ້ອຍປາ ເພິ່ນເອົາປາມາກ້ອຍ. ໂອ້ຍ ເຈົ້າຕ້ອງຕົກໃຈ. ຂ້ອຍໄປເຫັນນັ່ງຫຼິ້ນໄພ້ພຸ້ນແຫຼະ. ງາມຢູ່ນ້ອງເອີຍເນາະ ພໍມຸງແລ້ວກໍໄດ້ ມີສີມີລາຍຂຶ້ນມາແລ້ວໄດ໋ເນາະ ກໍຈະຕອກມຸງນີ້. ເອີ ປ່ຽນເດີ ບາດສະຫວັດນີ້. ໄປໃດ? ເອົາປັກໄຟຂຶ້ນ. ບໍ່ແຮງບໍ່? ເບິດແບັດແລ້ວ. ແບັດເບິດ. ແບັດເບິດແລ້ວ. ສະຫວັນແບັດເບິດແລ້ວ. ແມ່ນ ເອົາລົງມາເບິດເຖາະນີ້ ຜູ້ນີ້ກໍເອົາລົງມາ ຜູ້ນັ້ນກໍເອົາລົງມາ ຂອງຍື່ນໃຫ້ແລ້ວ. ເອົາ ເອົາ ຢູ່ໃສສະຫວັນ? ຢູ່ເທິງພຸ້ນບໍ່? ນີ້ ໃຜບອກເຈົ້າຊວນເລັ່ງເນາະ ຕອນແລງ ຕອນແລງ ວ່າຕອນແລງ ວ່າຢູ່ ມັນຍັງບໍ່ໄດ້ໜ້ອຍໃດ ຍັງຊິເອົາຢູ່. ຮະ? ບໍ່ຢ້ານ ເລີຍບໍ່ໄດ້ມາຢູ່ວ່າ. ເອົ້າ ຍັງຢູ່ໄດ໋ ໄປເບິດແລ້ວຕະຫຼອກໃນກອງ ຄືວ່າຍັງຢູ່. ເບິດແລ້ວ ເບິດແລ້ວ. ຮະ? ເບິດແລ້ວ. ມາ ເຮົາເຫັນຄືຍັງຈຸບໍ່ ເຈົ້າຄົ້ນເອົາແລ້ວບໍ່? ຄົ້ນເອົາເບິດແລ້ວ. ຢູ່ລຸ່ມໃດ. ແມ່ນໆ. ໂອ້ ຖືວ່າຍັງເທົ່ານີ້ຊະເນາະ ຍັງເທົ່ານີ້ພີ່ນ້ອງ ບໍ່ພໍຊ້ຳແຜ່ນຊິກແພັກກໍໄດ້ ເບິດແລ້ວ. ບິນໂຕແຕກເອົາ. ຍັງເຫຼືອແຕ່ໂຕສີດຳໆ ພີ່ນ້ອງ ຕ້ອງເຮົາໄດ້ລ້າງໄດ້ເຊັດ ແລ້ວກໍຊື້ສີມາທາໃໝ່ວ່າຊັ້ນ. ໂຕສີຕະໝູເຮົາຊິເອົາສີມາທາໃໝ່ເນາະ ຈັ່ງໄດ້ເນາະ ຈັ່ງຄືກັນ ເອົາສີມາທານັ້ນຕະຫຼອດ. ຕົວນັ້ນບໍ່? ເພິ່ນແຫຼະເປັນຄົນເວົ້າ ເຮົາບໍ່ຈັກວ່າ. ຄົນມາ ຄົນມາ ຄົນມາ. ສີລຽບວັດເພິ່ນແຫຼະ. ມີແຕ່ເພິ່ນນັ້ນແຫຼະເນາະ. ເພິ່ນແຫຼະ ເພິ່ນທາ ເພິ່ນຊິມຸງແລ້ວກໍເລື່ອງຂອງເພິ່ນແຫຼະ. ຢ່າຊໍໄດ້ລືມນັ້ນນະ. ເພິ່ນພາເຮົາມຸງ ມຸງແລ້ວແຫຼະ. ເຮົາມີໜ້າທີ່ເຮັດເນາະ. ເຮົາມີໜ້າທີ່ເຮັດຢ່າງດຽວເດ້. ເພິ່ນວ່າມຸງເລີຍ ມຸງເລີຍກໍໃສ່ເລີຍ. ຖ້າເພິ່ນວ່າທາໄດ້ ທາໄດ້ ຖ້າເພິ່ນວ່າ ໂອ້ ບໍ່ເອົາໂຕນັ້ນ ເອົາສັ່ງມາໃໝ່ ກໍເລື່ອງຂອງເພິ່ນພາເຮົາ. ເພິ່ນເຮັດເນາະ. ວ່ານີ້ວ່າຊິສັ່ງມາໃໝ່ ບໍ່ໃຫ້ເອົາໂຕເກົ່າ ວ່າມັນຈະກັບໄປກັບມາຢູ່. ຍັງບໍ່ສັ່ງມາຢູ່ເນາະ. ເອົາແຫຼະ ໃຈສັ່ງມາໄດ້ແປະ ໃຈຍັງບໍ່ສັ່ງມານີ້ນະ. ລໍຖ້າແຕ່ໃຈເພິ່ນນະ ໃຈເພິ່ນສັ່ງມາບໍ່ໄດ້ ມັນມາຮອດໂລດ ຊິພອກຊິແພັກກໍໄດ້. ເງິນໃນຖົງຕົວເອງຍັງບໍ່ໄດ້ ໃນວັດບໍ່ມີກໍເງິນຕົວເອງ. ກ່ຽວກັບເງິນເນາະ ຂອງລວມ ກ່ຽວກັບໃຈເພິ່ນ. ຂອງລວມກໍຢ່າເວົ້າຊັ້ນ ຄັນບໍ່ຕົກລົງຈັກ. ຢ່າຕີກັນນະ ຢ່າຕີກັນນະ. ໃຈເພິ່ນ ໃຈເພິ່ນຕຶງບໍ່? ໃຈເພິ່ນຕຶງສັ່ງມາໂລດ. ເອີຍ ໃຈເພິ່ນຍັງບໍ່ຕຶງ. ເອົາແມ່. ລໍຖ້າເພິ່ນໃຈເພິ່ນຕຶງກ່ອນ. ເອົາ ໄປຕາມໜ້າທີ່ຂອງເຮົາ ເພິ່ນຕ້ອງການເຮົາຄືນມາກໍໄດ້ໄປແລ້ວ ກໍອີກຕາມນັ້ນ ປ່ອຍມານະ. ໃສ່ໄຟແພ້ມັນນີ້. ເອົາມາ ມາ ມາໃສ່. ເປັນໄດ? ມັນບໍ່ແຮງ. ໄຟບໍ່ແຮງບໍ່? ໄຟບໍ່ແຮງ ຍິງມັນບໍ່ເຂົ້າ. ຖອນ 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 ຖອນ. ເອົາ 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 ຖອນມາໂຕນີ້.